ໜຶ່ງ ສອງ ສາມ ສີ່ ບໍ່ເສຍໄຟມັນຫຼຸດ ຄືຊິແມ່ນ ຢູ່ບໍ່ຢູ່ກໍມອດໄປ ຫຼືວ່າມັນເປັນແນວໃດ? ຕິດຂັດອຶດໆອັດໆເນາະ ມື້ນີ້ເນາະ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ເນາະ. ມື້ນີ້ຈະບໍ່ໄດ້ຮ້ອງເພງຊາດເດີ ທອນເດີ ເພາະວ່າຄໍກະແຫບແຫ້ງໜ້ອຍໜຶ່ງ ເພາະວ່າເພຍໜ້ອຍໜຶ່ງມື້ຄືນນີ້ນະ ເບິ່ງຂ່າວເດິກຫຼາຍ. ສຽງໄດ້ແລ້ວບໍ? ໂອເຄແລ້ວເນາະ ໄດ້ແລ້ວເນາະ. ມື້ນີ້ຢາກເວົ້າແນວໜຶ່ງ ມື້ນີ້ນະ ອີຣານເປັນປະເທດກໍ່ການຮ້າຍໄປທົ່ວໂລກ ແລະ ຍັງສ້າງຫົວຮຸນແຮງ ສ້າງຫົວຮຸນແຮງໄປທົ່ວໂລກອີກ ພີ່ນ້ອງ. ຫົວຮຸນແຮງເດ້ ສ້າງຫົວຮຸນແຮງອີກເດ້ ໄປທົ່ວໂລກ ມື້ນີ້ເນັ້ນເນາະ. ໄດ້ແລ້ວເນາະ. ແຕ່ວ່າກ່ອນອື່ນເບິດຊິເຂົ້າລາຍການນີ້ ຂ້າພະເຈົ້າຂໍສັງເກດການຝຶກໂກບຣາໂກໃນເມືອງໄທເນາະ. ພ້ອມດຽວກັນນັ້ນກໍມີການຝຶກຄ້າຍໆກັນແຫຼະ ຄ້າຍໆກັບຝຶກໂກບຣາໂກຢູ່ໃນອິນເດຍ ມີອີຣານມາຮ່ວມ. ອິນເດຍແທນທີ່ຈະມາຮ່ວມກັບປະເທດໄທຝຶກໂກບຣາໂກ ບໍ່ມາ ບໍ່ຖືກເຊີນບໍ ຫຼືວ່າແນວໃດ ໄປຝຶກຮ່ວມກັນກັບອີຣານ ເໝືອນນັ່ງຂັດກັນວ່າຊັ້ນໄປ ເຮັດໃສ່ກັນກໍວ່າໄດ້. ອາເມລິກາກໍເລີຍສອຍໄປຊະ ເຮືອລົບອີຣານ ມີທະຫານຢູ່ໃນເຮືອ ກະລາສີເຮືອຢູ່ໃນເຮືອຫັ້ນນະ ມີປະມານ 100 200 ຄົນພຸ້ນແຫຼະ ເຫຼືອແຕ່ 30 ປາຍຄົນພີ່ນ້ອງ ກາຍຫັ້ນຕາຍເບິດ. ອາເມລິກາຍິງຖິ້ມພີ່ນ້ອງ ລະເບີດຖິ້ມ ເພາະວ່າເຂົາເກີດສົງຄາມ ເຂົາເກີດສົງຄາມນີ້ ເຂົາຈະບໍ່ເອົາໄວ້. ອີຣານເວລາເກີດສົງຄາມ ເຮືອລົບອີຣານກໍຕັດສິນໃຈກັບປະເທດ ຊິໄປຊ່ອຍລັດຖະບານຫັ້ນແຫຼະ ແຕ່ວ່າມາເຈີເຮືອດຳນ້ຳອາເມລິກາກ່ອນເນາະ. ຄັນບໍ່ໄດ້ຍິນສຽງ ໄດ້ຍິນແລ້ວເດ້ ດັງແລ້ວເດີ ມອດກໍເດີ ຣີສຕາດເດີ ຄັນບໍ່ໄດ້ຍິນເດີ ຂຽນບອກເຂົາເຈົ້າແດ່ ຣີບູດກ່ອນເດີ ມອດກ່ອນເດີ. ສຽງໂອເຄແລ້ວດຽວນີ້ນະ ໄດ້ແລ້ວບໍ? ໂອເຄ. ດັ່ງນັ້ນພີ່ນ້ອງ ເລື່ອງອາເມລິກາຖະຫຼົ່ມເຮືອອີຣານໃນອັນສີລັງການັ້ນນະ ຖະຫຼົ່ມເຮືອອີຣານໃນສີລັງການັ້ນ ໝາຍຄວາມວ່າລຽບຮ້ອຍ ຕາຍໄປເປັນຮ້ອຍ. ແລະ ບັດນີ້ພີ່ນ້ອງຄິດເບິ່ງດູວ່າ ສົງຄາມໃນທະເລ ໃນນ່ານນ້ຳ ຢູ່ໃສກໍແລ້ວແຕ່ ຄັນເກີດສົງຄາມແລ້ວນີ້ ເຂົາຈະບໍ່ມີປານີ ຄຳວ່າປານີນັ້ນບໍ່ມີ. ປານີບໍ່ມີ ຄຳວ່າປານີບໍ່ມີ ຄຳວ່າເຫັນໃຈບໍ່ມີ ຄັນສົງຄາມແລ້ວ. ຄັນຍອມຈຳນົນ ສົມມຸດເຮືອອີຣານຍອມຈຳນົນ ສົ່ງສັນຍານຍອມຈຳນົນ ອາເມລິກາເຂົາຊິໂອເຄຢູ່ ປະກາດຍອມຈຳນົນ. ແຕ່ເຈົ້າປະກອບອາວຸດ ເຈົ້າມີອາວຸດ ເຂົາກໍລົ້ມເຈົ້າໂລດແຫຼະ ເພາະວ່າເກີດສົງຄາມແລ້ວເດ້ ມັນເປັນເລື່ອງປົກກະຕິ. ແຕ່ວ່າອີຣານນັ້ນມີເຮືອລົບ ມີເຄື່ອງບິນ ມີຈະຫຼວດ ມີອາວຸດທັນສະໄໝພໍສົມຄວນວ່າຊັ້ນໄປ ແລະກອງທັບໃຫຍ່ລະດັບພໍສົມຄວນ. ດັ່ງນັ້ນພີ່ນ້ອງ ອາເມລິກາເຂົາກໍຈັດການ ຕາຍລຽບ ເຫຼືອ 30 ປາຍຄົນບໍ ຄັນບໍ່ແມ່ນນັ້ນພວກສີລັງກາໄປຊ່ອຍກໍລຽບ. ແຕ່ປາກົດວ່າອິນເດຍຍັງບໍ່ທັນປາກຫຍັງ. ອັນນີ້ໝາຍຄວາມວ່າສັນຍານໃຫ້ອິນເດຍຮູ້ຈັກວ່າ ອາເມລິກາໄມ່ໄດ້ກົວໃຄ. ນະ. ສັນຍານໃຫ້ບອກວ່າອາເມລິກາບໍ່ໄດ້ກົວໃຜ, ບໍ່ໄດ້ຢ້ານຜູ້ໃດໃນໂລກອັນນີ້, ບໍ່ກົວແມ້ແຕ່ຣັດເຊຍ, ບໍ່ກົວແມ້ແຕ່ຈີນ. ຖ້າເຖິງຄາວທີ່ເຂົາຈຳເປັນຕ້ອງເຮັດແລ້ວນະ ເພື່ອຄວາມປອດໄພ, ເພື່ອຄວາມໝັ້ນຄົງ, ເພາະເຈົ້ານັ້ນປໍລະປັກຕັ້ງແຕ່ເຂົາ. ຄຽດແຄ້ນແຕ່ອາເມລິກາຢູ່ເບິດມື້ເບິດເວັນນັ້ນແຫຼະ. ເອົ້າ ເຮັດໄດ້ໄໝ? ເຮັດສົງຄາມໄດ້ໄໝ? ອາເມລິກາເຮັດແລ້ວເດ້. ເຂົາເລີ່ມເຮັດແລ້ວ, ເຈົ້າກໍເຮັດແລ້ວ, ເຈົ້າຢາກເຮັດສົງຄາມ, ເຈົ້າເກັ່ງເດ້. ອິນເດຍກໍໄດ້, ຈີນກໍໄດ້, ຜູ້ໃດຢາກເຮັດສົງຄາມຫັ້ນນະ. ເຊີນອິນເດຍຢາກເຮັດສົງຄາມກັບອາເມລິກາ ເຮັດໂລດ. ເຊີນຈີນ ຄັນຢາກເຮັດສົງຄາມອາເມລິກາ ປະກາດໂລດ, ບໍ່ຕ້ອງເວົ້າຍາກ. ຜູ້ໃດຢາກເປັນລູກນ້ອງຈີນກໍໄປ, ຜູ້ໃດຢາກເປັນລູກນ້ອງຣັດເຊຍກໍໄປ, ຜູ້ໃດຢາກເປັນລູກນ້ອງອິນເດຍກໍໄປ. ພວກບຣິກທັງຫຼາຍນີ້ແຫຼະ ໄປໂລດ. ມັນບໍ່ແມ່ນລັດຖະບານໂອບາມາ, ມັນບໍ່ແມ່ນລັດຖະບານໄບເດັນ ອັນນີ້ນະ, ລັດຖະບານທຣຳ ບໍ່ໄດ້ສົນໃຈນຳຫົວຜູ້ໃດ. ໄດ້ໃຈຂ້າພະເຈົ້າ ອັນນີ້ນະ, ມັນໄດ້ໃຈຂ້າພະເຈົ້າ. ເລືອກທ່ານທຣຳແມ່ນເພື່ອອັນນີ້, ບໍ່ແມ່ນເພື່ອເລື່ອງອື່ນ. ເລື່ອງບຸກຄະລິກສ່ວນຕົວບຸກຄົນ ເຈົ້າມັກບໍ່ມັກ ຂ້ອຍບໍ່ສົນ, ຂ້ອຍມັກໃຫ້ທຣຳມາເຮັດແບບນີ້. ປະຊາຊົນອາເມລິກາຜູ້ເຂົາເລືອກ ເຂົາກໍມັກໃຫ້ເຮັດແບບນີ້ເດ້. ແລ້ວ ແລ້ວຄົນໄທສ່ວນໃຫຍ່, ຄົນໄທສ່ວນໃຫຍ່ປຶ້ມນຳການຊ້ອມໂກບຣາໂກ. ອັນນີ້ຂ່າວເດີ. ເພາະວ່າປີນີ້ແປກ, ອາເມລິກາສົ່ງຜູ້ບັງຄັບກອງຮ້ອຍ, ຜູ້ບັງຄັບກອງຮ້ອຍຂົນສົ່ງການສ້ອມບຳລຸງ ເປັນຄົນໄທ, ເປັນຄົນໄທໃນອາເມລິກາ, ເປັນຄົນໄທທີ່ມາຮຽນແລ້ວມາຢູ່ອາເມລິກາ, ກັບຄືນບ້ານເກີດດ້ວຍກອງທັບ, ຜູ້ບັນຊາການກອງຮ້ອຍ. ໄດ້ເປັນກອງບັງດັງ, ເປັນຜູ້ບັນຊາການກອງຮ້ອຍ. ເປັນ ຜບ ເພິ່ນວ່າຈະເປັນຜູ້ບັນຊາການກອງຮ້ອຍ, ກອງຮ້ອຍລຳລຽງ, ກອງຮ້ອຍຂົນສົ່ງ, ກອງຮ້ອຍບຳລຸງ, ກອງຮ້ອຍ ຊື່ວ່າ ອັດຈິມາ ອຸດວິຊຽນ. ສະບາຍດີທອນ. ອັດຈິມາ ອຸດວິຊຽນ ຈົບປະລິນຍາເອກຈາກອາເມລິກາ, ຈົບຈຸລາ, ຈົບມະຫາໄລຈຸລາລົງກອນ, ໄປຮຽນຕໍ່ອາເມລິກາ. ໄດ້ເປັນຜູ້ບັນຊາການກອງຮ້ອຍຂອງອາເມລິກາ, ກັບມາຢາມບ້ານເກີດດ້ວຍກອງຮ້ອຍ. ໃຫ້ຄວາມສົນໃຈກັນບໍ່ນ້ອຍກັບແມ່ທັບໄທ, ກອງທັບໄທ, ແລະກໍສ້າງຄວາມປະທັບໃຈໃຫ້ຄົນໄທບໍ່ນ້ອຍ, ໃຫ້ທະຫານໄທບໍ່ນ້ອຍ, ເພາະວ່າລະດັບດັອກເຕີເປັນຜູ້ບັນຊາການກອງຮ້ອຍ. ຂັດປືນສັ້ນຈໍ້ເທ່ຢ່າງດີ. ແໝ ພູດພາສາໄທແຍະ. ດັ່ງນັ້ນເປັນຄວາມປະທັບໃຈເດີພີ່ນ້ອງເດີ, ຂ້າພະເຈົ້າກໍພູມໃຈນຳລາວ. ບາງຄົນວ່າ ບາງຄົນນັກຄອນເທັນ ບໍ່ໄດ້ຮ້ອງມື້ນີ້ ເພາະວ່າມັນວຽກຫຼາຍເດີ, ມັນກິນເວລາໄປ. ນັກຄອນເທັນໄທກໍບອກວ່າ ຄົນຢູໂຣບ ຄົນອາເມລິກາ ມັກດູຖູກຜູ້ຍິງເອເຊຍວ່າອ່ອນແອບອບບາງ, ໄມ່ໄດ້ເຄີຍໃຫ້ໂອກາດ. ແຕ່ຄົນໄທກໍໄດ້ສະແດງໃຫ້ເຫັນແລ້ວວ່າ ອັດຈິມາ ອຸດວິຊຽນນີ້ ສະແດງໃຫ້ເຫັນວ່າຄວາມສຳເລັດ, ຄວາມກ້າຫານ ແລະກະເຂັ້ມແຂງ, ແຂງແກ່ງ, ເປັນຍິງແກ່ງຜູ້ໜຶ່ງ, ໂຊໃຫ້ພວກຕ່າງປະເທດເຫັນ. ທີ່ຈິງແລ້ວຂ້າພະເຈົ້າຢາກບອກໜ້ອຍດຽວກັບຄົນໄທ, ຄົນໄທໃນປະເທດໄທ. ປະເທດອາເມລິກາເປັນປະເທດທີ່ໃຫ້ໂອກາດຜູ້ຍິງມາກທີ່ສຸດ, ໃຫ້ສິດຜູ້ຍິງເຍອະທີ່ສຸດ. ເປັນປີລົດ, ຂັບລົດຖັງ, ບໍ່ໄດ້ເລືອກເພດເລືອກໄວ. ເຂົາໃຫ້ໂອກາດທີ່ສຸດ. ມີແຕ່ປະເທດໄທເຮົາຫັ້ນແຫຼະໄປເວົ້າເອົາແນວນັ້ນຫັ້ນນະ. ຊິໃຫ້ຄົນໄທເປັນແມ່ທັບ ບັນຊາການຜູ້ຊາຍນີ້ ໂອ້ຍ ເພິ່ນບໍ່ຢາກຍອມເສຍປຽບໃດ໋ ຢູ່ໃນໄທໃດ໋. ເພິ່ນວ່າ ດັ່ງນັ້ນຄົນໄທຕ້ອງເຂົ້າໃຈວ່າ ອາເມລິກາເຂົາບໍ່ໄດ້ເປັນແນວນັ້ນເດ້. ຈະເປັນຄົນເອຊຽນ ຈະເປັນຄົນຫຍັງກະຢ່າ ເຈົ້າໄປຢູ່ບ່ອນນັ້ນກະຕາມ ຂໍແຕ່ເຈົ້າວ່າມີເຈົ້າຄວາມຊື່ສັດຕໍ່ອາເມລິກາແລ້ວ ເຂົາໃຫ້ເຈົ້າເປັນເບິດ ເຂົາໃຫ້ໂອກາດເບິດ. ເປັນປະເທດທີ່ໃຫ້ opportunity. ເຫັນບໍ່ ຄົນຫວຽດນາມໄດ້ນາຍພົນສູງສຸດໃຫຍ່ກໍແມ່ນຄົນຫວຽດນາມໄດ້ເປັນ. ເຫັນບໍ່? ຫຼາຍໆ ເຂົາບໍ່ໄດ້ເລືອກວ່າເຈົ້າເປັນຊາດໃດ. ດັ່ງນັ້ນພີ່ນ້ອງ ມຸມມອງຂອງຄົນໄທຍັງບໍ່ທັນເຂົ້າໃຈວ່າອາເມລິກາເຂົາເປີດສິດໃຫ້ໂອກາດ ເຫັນລະ ໃຫ້ໂອກາດຂອງຄົນທີ່ວ່າມາແຕ່ຊາດອື່ນ ໄດ້ມີໂອກາດ. ດັ່ງນັ້ນ ຂ້າພະເຈົ້າເພື່ອເປີດປະເດັນນີ້ ເພື່ອຢາກໃຫ້ເພິ່ນເຂົ້າໃຈວ່າ ເຈົ້າຊິມາແຕ່ປະເທດໃດກະຢ່າ ເຈົ້າມາປະເທດອາເມລິກາ ເຂົາໃຫ້ໂອກາດ. ເຫັນບໍ່ ຈ່າໂອ ຈ່າໂອ ເດັກຊຽງໃໝ່ ເດັກລຳປາງ ໄປອາເມລິກາໄດ້ເປັນຈ່າ ມີບົດບາດ ມີຄວາມພາກພູມໃຈ ຂະໜາດຈ່າໄດ້ຫັ້ນເດ້. ອັນນີ້ເຂົາເຈົ້າເປັນຜູ້ບັນຊາການ ເປັນກອງບັງດັງ ເປັນຜູ້ບັນຊາການກອງຮ້ອຍ ຍິ່ງມີພາກພູມໃຈຢ່າງໜັກ. ເຫັນບໍ່ລະ? ໄດ້ເປັນຕຳຫຼວດ ໄດ້ເປັນນາຍຮ້ອຍ ມີຫຼາຍຄົນໄທໄດ້ເປັນ. ແຕ່ວ່າຄັ້ງນີ້ເຂົາສົ່ງຄົນໄທກັບມາແນວນີ້ ຄຽງຄູ່ກັບຄົນໄທ ທະຫານໄທ ກຸບພຶກກັບປະກົນ ບໍ່ຕ້ອງການນາຍພາສາແປເລີຍ ຂາດໄປເລີຍ ນາຍພາສາຕົກກະປ໋ອງເລີຍພີ່ນ້ອງ. ເພາະວ່າຜູ້ບັນຊາການນັ້ນ ເຫັນບໍ່ລະ? ດັ່ງນັ້ນພີ່ນ້ອງ ເລື່ອງອາເມລິກາເປັນປະເທດທີ່ໃຫ້ໂອກາດທີ່ສຸດ ເປັນປະເທດທີ່ໃຫ້ໂອກາດຄົນທີ່ໄປຕັ້ງໃຈຢູ່ອາເມລິກາ. ຖ້າເຈົ້າໄປສ້າງເລື່ອງ ເຈົ້າໄດ້ເລື່ອງ, ຖ້າໄປສ້າງຄຸນງາມຄວາມດີ ກໍໄດ້ຄຸນງາມຄວາມດີ. ບໍ່ມີການກີດກັ້ນຫຍັງ ພີ່ນ້ອງໃນອາເມລິກາ. ລູກຫຼານຂ້າພະເຈົ້າຢູ່ອາເມລິກາໄດ້ປະສົບຜົນສຳເລັດ, ຮຽນຈົບດັອກເຕີກໍໄດ້ເປັນດັອກເຕີ, ໄດ້ປະຕິບັດໜ້າທີ່ຢ່າງມີກຽດສັກສີພາກພູມໃຈ ເໝືອນດັ່ງເປັນຄົນອາເມລິກາ. ແຕ່ວ່າພວກຄົນທີ່ບໍ່ເຂົ້າໃຈນັ້ນໃສ່ຮ້າຍປ້າຍສີ ຄົນບໍ່ດີມັນເຂົ້າມາແລ້ວ ມັນຫາເລື່ອງນະ ໂອເຄ ອັນນັ້ນນະ ເຫັນບໍ່ລະ? ບາດນີ້ຢາກມາເວົ້າອີກປະເດັນທີສອງ ອົງເດືອກຕາຍເປັນລ້ານຢູ່ໃນລາວ. ມາເຮັດຫຍັງຢູ່ໃນປະເທດລາວ ຈະມາຕາຍເປັນລ້ານ? ເກັບເອົາສົບເມືອກໍບໍ່ໄຫວ, ຍັງບໍ່ໝົດສົບບັກເດືອກ. ແຕ່ກ່າວຮ້າຍໃສ່ວ່າອາເມລິກາຖິ້ມລະເບີດໃສ່ລາວ.